ເກີດຫຍັງຂຶ້ນກັບແມ່ແກ້ມ? ເຫດເກີດຈາກການໃຫ້ຂອງຂວັນຕົວເອງແຕ່ຕົ້ນປີ ດ້ວຍການມາກວດສຸຂະພາບປະຈຳປີທີ່ສູນການແພດ IMDC. ຂັ້ນຕອນແລກ ເຮົາກໍຈະເລີ່ມດ້ວຍການ register ກວດວັດຄວາມດັນ, ວັດອຸນຫະພູມ, ວັດນ້ຳໜັກ ແລະ ສ່ວນສູງ. ຢູ່ນີ້ເພິ່ນຈະມີພະຍາບານປະກົບຄົນຕໍ່ຄົນເລີຍ ແລະ ຫ້ອງທີ່ແມ່ກັບລູກເພິ່ນຕື່ນເຕັ້ນທີ່ສຸດກໍຄືຫ້ອງເຈາະເລືອດ. ໃນຄວາມຄິດ ຄິດວ່າຊິເປັນຕາຢ້ານ, ແຕ່ວ່າໝໍຢູ່ນີ້ນະໃຈດີແຮງ, ຊ່າງເວົ້າຊ່າງລົມ, ບໍ່ເຮັດໃຫ້ເດັກນ້ອຍຢ້ານເລີຍ. ແລະ ຄອບຄົວເຮົາກໍເລືອກແບບແພັກເກັດກວດລວມຄົບວົງຈອນ, ແຕ່ສ່ວນເຊລິນນັ້ນຈະເລືອກແພັກເກັດທີ່ວ່າກວດພູມແພ້, ເພາະຢູ່ນີ້ເພິ່ນມີແພດຜູ້ຊ່ຽວຊານ ບົ່ງມະຕິແບບຕົງຈຸດ. ຄືການກວດເລືອດມື້ນີ້ເນາະ ຈະມີໃຫ້ເຮົາເຊັກວ່າຕົງຊື່ເຮົາແລ້ວບໍ່. ຫຼັງຈາກນັ້ນເພິ່ນເອົາຂຶ້ນໄປຫ້ອງແລັບຂອງເພິ່ນ, ເຊິ່ງເພິ່ນມີເຄື່ອງກວດທີ່ທັນສະໄໝ ລະດັບສາກົນ, ທຳງານໄດ້ໄວ ແລະ ແມ່ນຍຳ, ຜົນກວດແມ່ນໄດ້ກັບມືເລີຍເດີ. ເຫັນບໍ່ ບອກແລ້ວວ່າພະຍາບານເຊີວິດຢູ່ນີ້ດີແຮງ ແລະ ເຊລິນກໍໄດ້ຂອງຂວັນສຳລັບຄົນແກ່ ລໍເອົາວິຕາມິນຊີແລ້ວໜຶ່ງ. ສ່ວນປ້າປ້າຈະມາຫ້ອງເອັກສເຣ ເພາະປ້າປ້າເພິ່ນຫັ້ນນະມັກເຈັບຫຼັງ ຜົນຈາກການນັ່ງຫຼິ້ນເກມ ເອີຍ ບໍ່ແມ່ນ ນັ່ງເຮັດວຽກຫຼາຍເປັນເວລາດົນ. ຂັ້ນຕອນແລກເພິ່ນກໍຈະໃຫ້ເຮົາປ່ຽນເຄື່ອງກ່ອນ ແລ້ວກໍເຂົ້າໄປເອັກສເຣເລີຍ. ຂັ້ນຕອນນີ້ເຮົາຈະຖ່າຍໃຫ້ເບິ່ງຫຼາຍບໍ່ໄດ້ເນາະ ເນື່ອງຈາກມັນຈະມີລັງສີ ເຮົາຕ້ອງໄດ້ຂໍໂຕອອກໄປກ່ອນ ໃຫ້ປ້າປ້າເອັກສເຣໄປກ່ອນຊະ. ຫຼັງຈາກທີ່ແລ້ວ ເພິ່ນກໍມາເບິ່ງກວດອັນຕຣາຊາວຊ່ອງທ້ອງ ເພື່ອເຊັກວ່າຕັບ ໄຕ ຖົງນ້ຳດີ ທໍ່ນ້ຳດີ ຍັງທຳງານປົກກະຕິບໍ່? ລະໝໍກໍບອກວ່າ ອຸ້ຍ ງາມເດີ ວ່າຊັ້ນ. ຢູ່ນີ້ເພິ່ນກວດໝົດຄົບຈົບໃນທີ່ດຽວ. ຖ້າບໍ່ດົນ ເຮົາກໍມາເບິ່ງຜົນກວດຂອງເຮົານັ້ນເອງ. ເພິ່ນຈະເລີ່ມອະທິບາຍແຕ່ລະຈຸດ ແຕ່ລະຂັ້ນຕອນ ການທຳງານຂອງຮ່າງກາຍຂອງເຮົາເປັນແນວໃດ. ໂອ້ຍ ມາມີລະລຸ້ນຢູ່ ໄຄແນ່ ບໍ່ມີຫຍັງ ທຸກຢ່າງດີໝົດ ຢ້ານແຕ່ຄໍເລສເຕີຣອລຂຶ້ນ ເພາະວ່າຊ່ວງນີ້ຢາກຮູ້ສຶກວ່າໜັກໄປທາງຂອງມັນຂອງທອດຫຼາຍໂພດ. ທຸກຄົນຄິດວ່າຊິຈົບຄອສແລ້ວໃດ໋ນີ້ ຍັງມີກວດສາຍຕາຟຣີນຳເດີ. ຜົນກວດກໍອອກມາໃນທັນທີເລີຍ ໂຄດໄວເລີຍ ບໍ່ຮອດນາທີຊ້ຳ. ແລະ ເດືອນນີ້ເພິ່ນມີຈັບສະຫຼາກລາງວັນ ສຳລັບໃຜທີ່ມາກວດຢູ່ສູນການແພດ IMDC. ແລະ ຢູ່ນີ້ເນາະ ລາຄາເພິ່ນກໍບໍ່ໄດ້ສູງເລີຍໃດ໋ ສຳລັບແພັກເກັດສຸຂະພາບ ເລີ່ມຕົ້ນພຽງ 1,350,000 ກີບຕໍ່ຄົນ. ແລ້ວທ່ານເດ ໃຫ້ຂອງຂວັນສຳລັບຄອບຄົວແບບໃດ? ຍັງຄິດບໍ່ອອກ ກໍຂໍຝາກແພັກເກັດເພື່ອສຸຂະພາບຂອງສູນການແພດ IMDC ໄວ້ເປັນອີກໜຶ່ງຕົວເລືອກ. ສະຖານທີ່ຂອງເພິ່ນກໍຕັ້ງຢູ່ຖະໜົນເຕ້ 2 ຊ້າຍສວຍກັບ ປຕທ. ຈື່ງ່າຍໆເນາະ ກໍເປັນໂລໂກ້ໃຫຍ່ໆແບບນີ້ເລີຍທຸກຄົນ. ສູນການແພດ IMDC ເພື່ອນຮ່ວມທາງດ້ານສຸຂະພາບທີ່ດີ ແລະ ຄຸ້ມຄ່າສຳລັບທ່ານ.